ສະບາຍດີພີ່ນ້ອງ. ມື້ນີ້ເຮົາຈະມາອ່ານພະຄຳໂຢຮັນ ບົດທີ 13 ຂໍ້ທີ 1 ຫາຂໍ້ທີ 17 ນຳກັນ. ຢາກໃຫ້ພີ່ນ້ອງຕັ້ງໃຈຟັງພະຄຳບົດນີ້ວ່າ ການກະທຳທີ່ສຳແດງໄດ້ເລິກເຊິ່ງກວ່າຄຳເວົ້າ ທີ່ອົງພະເຢຊູໄດ້ຕັ້ງໃຈເຮັດ ເພື່ອນິຍາມຄວາມຮັກຂອງພະອົງນັ້ນເປັນແນວໃດ? ຢາກໃຫ້ພີ່ນ້ອງໄດ້ໃສ່ໃຈສຳຜັດ. ກ່ອນເຖິງວັນເທດສະການປັດສະຄາ, ພະເຢຊູເຈົ້າຮູ້ດີວ່າ ເວລາທີ່ພະອົງຈະຈາກໂລກນີ້ໄປຫາພະບິດາເຈົ້າກໍມາເຖິງແລ້ວ. ພະອົງຮັກພວກຂອງພະອົງຢູ່ໃນໂລກນີ້ ແລະ ພະອົງຮັກພວກເຂົາຈົນເຖິງທີ່ສຸດ. ເມື່ອພະເຢຊູເຈົ້າກັບສາວົກຂອງພະອົງກຳລັງຮ່ວມຮັບປະທານອາຫານຢູ່ນັ້ນ, ມານຮ້າຍໄດ້ເຂົ້າສິງໃນໃຈຂອງຢູດາອິດສະກາຣິໂອດ ລູກຊາຍຂອງຊີໂມນ ໃຫ້ມີຄວາມຄິດທໍລະຍົດຕໍ່ພະເຢຊູເຈົ້າ. ພະເຢຊູເຈົ້າຮູ້ດີວ່າ ພະບິດາໄດ້ມອບທຸກສິ່ງໃຫ້ຢູ່ໃຕ້ອຳນາດຂອງພະອົງ ແລະ ຮູ້ວ່າພະອົງເອງມາຈາກພະເຈົ້າ ແລະ ກຳລັງຈະກັບເມືອຫາພະເຈົ້າ. ດັ່ງນັ້ນ, ພະອົງຈຶ່ງລຸກຂຶ້ນຈາກພາເຂົ້າ ແລະ ແກ້ເສື້ອຊັ້ນນອກອອກ ແລະ ໃຊ້ຜ້າມັດແອວ. ແລ້ວພະອົງກໍຖອກນ້ຳໃສ່ຊາມ ແລະ ເລີ່ມລ້າງຕີນໃຫ້ພວກສາວົກ ແລະ ເຊັດຕີນໃຫ້ພວກເຂົາດ້ວຍຜ້າມັດແອວນັ້ນ. ເມື່ອພະເຢຊູມາຮອດຊີໂມນເປໂຕ, ເພິ່ນຈຶ່ງຖາມພະອົງວ່າ, ພະອົງເຈົ້າເອີຍ, ພະອົງຈະລ້າງຕີນໃຫ້ຂ້ານ້ອຍຊັ້ນບໍ? ພະເຢຊູເຈົ້າຕອບເພິ່ນວ່າ, ເຈົ້າບໍ່ເຂົ້າໃຈໃນສິ່ງທີ່ເຮົາເຮັດຢູ່ດຽວນີ້, ແຕ່ເຈົ້າຈະເຂົ້າໃຈຕາມພາຍຫຼັງ. ເປໂຕຕອບວ່າ, ພະອົງຈະລ້າງຕີນຂ້ານ້ອຍບໍ່ໄດ້ຈັກເທື່ອ. ພະເຢຊູເຈົ້າຕອບວ່າ, ຖ້າເຮົາບໍ່ລ້າງຕີນເຈົ້າ, ເຈົ້າກໍບໍ່ມີສ່ວນໃນເຮົາ. ຊີໂມນເປໂຕຕອບພະອົງວ່າ, ຖ້າເປັນດັ່ງນັ້ນ, ພະອົງເຈົ້າເອີຍ, ບໍ່ແມ່ນແຕ່ຕີນເທົ່ານັ້ນ, ລ້າງມື ແລະ ຫົວຂ້ານ້ອຍນຳດ້ວຍ. ພະເຢຊູເຈົ້າກ່າວຕໍ່ເພິ່ນວ່າ, ຜູ້ທີ່ອາບນ້ຳແລ້ວ ບໍ່ຈຳເປັນຕ້ອງລ້າງຕົວອີກ, ລ້າງແຕ່ຕີນເທົ່ານັ້ນກໍພໍ. ພວກເຈົ້າກໍເປັນຄົນສະອາດແລ້ວ, ແຕ່ບໍ່ແມ່ນໝົດທຸກຄົນ. ພະອົງຮູ້ແລ້ວວ່າແມ່ນຜູ້ໃດຈະທໍລະຍົດຕໍ່ພະອົງ. ສະນັ້ນ, ພະອົງຈຶ່ງກ່າວວ່າ, ພວກເຈົ້າເປັນຄົນສະອາດແລ້ວ, ແຕ່ບໍ່ແມ່ນໝົດທຸກຄົນ. ຫຼັງຈາກທີ່ພະອົງໄດ້ລ້າງຕີນພວກເພິ່ນແລ້ວ, ພະອົງກໍເອົາເສື້ອຊັ້ນນອກມານຸ່ງຄືນ ແລະ ກັບໄປທີ່ພາເຂົ້າ. ແລ້ວພະອົງຖາມພວກເພິ່ນວ່າ, ພວກເຈົ້າເຂົ້າໃຈເຖິງສິ່ງທີ່ເຮົາຫາກໍເຮັດຕໍ່ພວກເຈົ້າແລ້ວບໍ? ພວກເຈົ້າເອີ້ນເຮົາວ່າພະອາຈານ ແລະ ພະອົງເຈົ້າ. ພວກເຈົ້າເອີ້ນຖືກຕ້ອງແລ້ວ. ເຮົາເປັນຢ່າງນັ້ນແທ້. ດັ່ງນັ້ນ, ຖ້າເຮົາຜູ້ເປັນພະອົງເຈົ້າ ແລະ ເປັນພະອາຈານໄດ້ລ້າງຕີນໃຫ້ພວກເຈົ້າສັນໃດ, ພວກເຈົ້າຄວນລ້າງຕີນໃຫ້ກັນແລະກັນສັນນັ້ນ. ດ້ວຍວ່າເຮົາໄດ້ວາງແບບໄວ້ໃຫ້ພວກເຈົ້າແລ້ວ, ເພື່ອໃຫ້ພວກເຈົ້າເຮັດເໝືອນດັ່ງທີ່ເຮົາໄດ້ເຮັດແກ່ພວກເຈົ້າ. ເຮົາບອກພວກເຈົ້າທັງຫຼາຍຕາມຄວາມຈິງວ່າ, ຄົນບໍ່ຮ່ອນໃຫຍ່ກວ່ານາຍຂອງຕົນ, ແລະ ຜູ້ທີ່ຖືກໃຊ້ໄປກໍບໍ່ຮ່ອນໃຫຍ່ກວ່າຜູ້ທີ່ໃຊ້ຕົນໄປນັ້ນ. ເມື່ອເຈົ້າທັງຫຼາຍຮູ້ຄວາມຈິງນີ້ແລ້ວ, ພວກເຈົ້າເຮັດຕາມ, ພວກເຈົ້າກໍເປັນສຸກ. ແລະ ຫຼັງຈາກນັ້ນເຮົາຈະຂ້າມໄປອ່ານພະຄຳຂໍ້ທີ 34. ບັດນີ້ ເຮົາມອບກົດບັນຍັດຂໍ້ໃໝ່ໃຫ້ພວກເຈົ້າຄື ຈົ່ງຮັກເຊິ່ງກັນແລະກັນ. ເຮົາຮັກພວກເຈົ້າຢ່າງໃດ, ພວກເຈົ້າກໍຈົ່ງຮັກເຊິ່ງກັນແລະກັນຢ່າງນັ້ນ. ຖ້າພວກເຈົ້າຮັກເຊິ່ງກັນແລະກັນ, ທຸກຄົນກໍຈະຮູ້ວ່າພວກເຈົ້າເປັນສາວົກຂອງເຮົາ.